ສະບາຍດີ ສະບາຍດີຕອນເຊົ້າທຸກຄົນ ກັບເຊົ້າທີ່ 18 ອົງສາເນາະ 18 ອົງສາ. ຊ່ວງໜາວໆນີ້ບໍ່ຄ່ອຍໄດ້ຕື່ນເຊົ້າແບບນີ້ຈັກເທື່ອນີ້ ຖືວ່າເປັນມື້ແລກທີ່ເຮົາຕື່ນມາ. ແຕ່ວ່າຈຸດປະສົງທີ່ເຮົາຕື່ນມາ ຕື່ນມາເຮັດຫຍັງ? ຢາກໃຫ້ທຸກຄົນມາເບິ່ງໝອກ ຢາກໃຫ້ທຸກຄົນມາເຫັນພະອາທິດຂຶ້ນຕອນເຊົ້ານັ້ນເອງ. ມັນມີຄວາມສວຍງາມ ຈຶ່ງອົດໜາວສ່ຳໃດກໍຕື່ນມາເພື່ອທ່ານຜູ້ຊົມ. ເຫັນບໍ່? ເບິ່ງທາງຫຼັງບໍ່? ນີ້ ນີ້ໆ ໝອກມັນຊິຄຸມເຕັມຕົ້ນໄມ້ໃບຫຍ້າຢູ່ພຸ້ນ ເຫັນບໍ່? ແຕ່ວ່າເຖິງແມ່ນວ່າມັນຊິ ກໍຖືວ່າມື້ນີ້ບໍ່ໜາວເດ້ 18 19 ອົງສາ. ປົກກະຕິແລ້ວແມ່ນ 7-8 ອົງສາ 7-8 ອົງສາເນາະ. 7-8 ອົງສານີ້ ຫ້ວຍ ກໍຖືວ່າໜາວແລ້ວເດ້. ແຕ່ຊ່ວງນັ້ນເຮົາບໍ່ເຄີຍຕື່ນມາຈັກເທື່ອດອກ ຊ່ວງມັນ 7-8 ອົງສານະ. ມາມື້ນີ້ນີ້ 18 19 ອົງສາ ຖືວ່າ ໂອ້ ໂອເຄເລີຍ ຖືວ່າບໍ່ໜາວແລ້ວເນາະ ໃສ່ໂສ້ງຂາສັ້ນໄດ້. ແຕ່ວ່າກໍຍັງມີຄວັນອອກປາກເດ້ ມີຄວັນອອກປາກຢູ່ ມີຄວັນອອກປົງອອກປາກຢູ່. ໄປ ຊິພາທຸກຄົນມາເບິ່ງໝາກກະທັນນີ້. ໂອ້ ຍັງຫຼາຍໝາກກະທັນນີ້ ຍັງຫຼາຍ. ນີ້ ນີ້ ກິນໝາກກະທັນສົ້ມ ບໍ່ແມ່ນໝາກກະທັນຫວານ. ນີ້ນະ ຄົນ ພຸ້ນນະ ຕາເວັນຂຶ້ນລະ. ເຫັນບໍ່? ຕາເວັນກຳລັງເລີຍຫຼັງຄາເຮືອນເຂົາເຈົ້າຂຶ້ນມາເນາະ ເລີຍຫຼັງຄາເຮືອນເຂົາເຈົ້າຂຶ້ນມາ. ດຽວອີກຈັກໜ້ອຍໜຶ່ງເຮົາໄປຢູ່ພຸ້ນ ສຸດແຈເຮືອນເຮົາພຸ້ນ ແລ້ວກໍຖ່າຍມາ ມັນຄົງຈະງາມ. ໂອ້ ເປັນຫວັດເລີຍເນຍ ຕື່ນເຊົ້າມື້ດຽວກໍໄດ້. ໂຢ ພຸ້ນ ປ່າຫຼັງບ້ານເຮົາກໍໄດ້ ໄດ້ຍິນສຽງນົກນ້ອຍຮ້ອງຈອກໆ ແຈກໆ. ໂອ້ ສຽງນົກຄວັກ ນົກຮອນ ນົກຮອນຢູ່ໃນຫຼາຍຢູ່ທຸກຄົນ ແຕ່ວ່າມັນ ອຸປະກອນເຮົາຍິງບໍ່ເຖິງນະ ຍິງຂຶ້ນເທິງແລ້ວມັນໄຫຼລົງຕະຫຼອດ. ຄັນຍິງແນວລາບແນວຊື່ແທ້ໄປດີ. ໝາກອຶໝາກອິເຮົາກະເຄືອນ້ອຍໆໜຶ່ງເປັນໝາກລະ ເປັນດອກລະ. ເນຍ ນີ້ມາເບິ່ງນີ້ ຢູ່ແຈນີ້ເຫັນບໍ່? ນີ້ ດຽວມັນຂຶ້ນພາດ ອັນນ່າ ພາດຫຼັງຄາໂຕນີ້ຂຶ້ນມາ ມັນກະຊິງາມແຫຼະ. ແປັບດຽວເດມັນຂຶ້ນເດ້ທຸກຄົນ. ຂຶ້ນມາແລ້ວ. ໂອ້ ບໍ່ຄິດບໍ່ຝັນວ່າໃນຄວາມເຍືອກເຢັນມັນຍັງຈະມີຄວາມສວຍງາມຢູ່ນະທຸກຄົນ. ມັນຍັງຈະມີຄວາມສວຍງາມຢູ່. ເອົ້າ ເຊົ້ານີ້ກໍໜ້າຈະຝາກຝັງກັນເອົາໄວ້ສ່ຳນີ້ລະເດີ. ຄລິບສັ້ນໆ ລາຍງານຕອນເຊົ້າໆ ອາກາດໜາວໆ ເປັນຫ່ວງທຸກຄົນ.